ທັກທາຍສະບາຍດີຍາມເຊົ້າໆເນາະທຸກຄົນ. ຕອນນີ້ເຮົາກໍຍັງຢູ່ບ່ອນເກົ່ານະທຸກຄົນເອີຍ ເພາະວ່າຕອນນີ້ເຮົາຊິໄດ້ອອກລ່ານະທຸກຄົນ ກັບນາຍພານໃຫຍ່ເພິ່ນເນາະ. ນາຍພານຕ້ອມກໍບໍ່ໄດ້ໄປເນາະທຸກຄົນເນາະ. ຕອນນີ້ເຮົາກໍຊິໄດ້ເອົານ້ອງໝາອອກລ່ານະທຸກຄົນ. ວ່າຊິໂຊກຫຼືຊິໝານກໍໃຫ້ກົດໄລກົດແຊນະທຸກຄົນ. ຕອນນີ້ກໍເຮົາກໍກຳລັງຊິໄປກັບນ້ອງໝາແລ້ວເດ້ທຸກຄົນເອີຍ ເພາະວ່າຊິໂຊກຊິໝານຫຍັງກໍເປັນມື້ສຸດທ້າຍນະທຸກຄົນ. ເພາະວ່າຄັນວ່າບໍ່ໂຊກບໍ່ໝານຫຍັງ ໃນມື້ອື່ນເຮົາກໍຊິໄດ້ກັບເນາະທຸກຄົນເນາະ. ເອົາ ໄປກັບນາຍພານໃຫຍ່ເພິ່ນສອງຄົນນະທຸກຄົນເອີຍ. ປະແຕ່ພໍ່ໃຫຍ່ຈອຍຢູ່ນີ້ແຫຼະ. ເອົາ ໄປເຮົາ. ໃຊ່ ບໍ່ມີ. ເອົາ ທຸກຄົນ ຕອນນີ້ເຮົາກໍໄດ້ພັກຜ່ອນກ່ອນນະທຸກຄົນ ເພາະວ່າເຮົາເຂົ້າໃນດົງກໍບໍ່ພໍ້ຫຍັງນະ. ຄິດວ່າມັນຊິພໍ້ບັກເບີກໍບໍ່ພໍ້. ຕອນນີ້ເຮົາມາອອກ ມາພັກຜ່ອນຢູ່ລະຫາງນະທຸກຄົນ ຢູ່ເທິງພີ້ນະ ເພາະວ່າເຮົາກໍເມື່ອຍແລ້ວເດ້. ໄປ ເດີນຕໍ່ເຮົາບັດນີ້ ໄປຕາມດ່ານເລີຍເດ້ທຸກຄົນເອີຍ. ໂອ້ ມາເຂົ້າດົງໂຕນີ້ແຫຼະ. ເຮົາມາເລາະຮ່ອງນີ້ກ່ອນ. ນີ້ເຮືອນບັກຫຼັງນ້ຳເດີທຸກຄົນເອີຍ. ນີ້ເດ້ ພີ້ ໂຕນີ້ ຈະເບິ່ງຕິ ພີ້ ພີ້ ອັນນີ້ມັນ ເກັດມັນນີ້ ພີ້ ນີ້ ນີ້ ໂອ້ ພີ້ ໝົດເທົ່ານັ້ນໃຫຍ່ແລ້ວນີ້. ພີ້ ຫາກໝາມັນບໍ່ເຂົ້ານີ້. ນີ້ ເຂົ້າແມ່ລະ ເຂົ້າແມ່. ເຂົ້າ ເຂົ້າ. ໂອ້ ໝາບໍ່ເຂົ້າທຸກຄົນເອີຍ. ເອົາ ທຸກຄົນ ມາຮອດບັງຮອດບ່ອນແລ້ວເນາະທຸກຄົນ. ເຮົາກິນເຂົ້າກິນນ້ຳແລ້ວກະ ຕອນນີ້ເຮົາຊິໄດ້ໄປຕໍ່ນະທຸກຄົນ ເພາະວ່າມັນບໍ່ໝານຫຍັງເນາະ. ຕອນນີ້ກໍຊິເອົາໄກ່ໄປນຳເດ້ທຸກຄົນເອີຍ. ເພາະວ່າໄປຄາບເຊົ້າວັນເສົານີ້ມັນກໍບໍ່ໝານຫຍັງເນາະທຸກຄົນ. ກິນເຂົ້າກິນນ້ຳແລ້ວກໍຊິໄປຕໍ່ເນາະ. ຕອນກິນເຂົ້າກໍບໍ່ໄດ້ຖ່າຍເນາະທຸກຄົນເນາະ. ເອົາ ເຮົາກໍຊິໄດ້ໄປຕໍ່ນະທຸກຄົນເດີ. ເຮົາກໍໄດ້ຕໍ່ໄກ່ແລ້ວນີ້ນະທຸກຄົນ. ຈັກຊິມາຫຼືບໍ່ມານະທຸກຄົນເອີຍ. ລອບຄ່ຳໆນະທຸກຄົນ ເຮົາມາຕໍ່ໄກ່ນະ. ທຸກຄົນ ບາງຢ່າງນີ້ຕໍ່ໄກ່ນະທຸກຄົນ ເພາະວ່າໄກ່ຕໍ່ມັນກະຕາກນະທຸກຄົນເອີຍ. ເພາະວ່າມັນໄດ້ຍິນສຽງເໜືອບັກເບີມາເນາະທຸກຄົນ. ມັນໄກ່ໄປກະຕາກກ່ອນທຸກຄົນເອີຍ ເລີຍບໍ່ໄດ້ຍິງ. ໂອ້ ໜ້າເສຍດາຍເດ້ທຸກຄົນເອີຍ. ໂອ້ ເອົາ ຄ່ຳໆຈັກໜ່ອຍ ເຮົາຈັ່ງຊິເຍືອງເມືອທັບເຮົາເນາະທຸກຄົນເນາະ. ເອົາ ໂອ້ ເສຍດາຍເດ້ທຸກຄົນເອີຍ ເພາະວ່າມັນມາຍັງບໍ່ທັນຮອດທຸກຄົນເອີຍ. ທັບຫຍັງລະພານຕ້ອມ? ເອີ ຈັບນົກຫັ້ນແຫຼະ ເວົ້າໄປ ໝານຢູ່ບໍ່ລະ? ເອີ ພໍໄດ້ປົດແລງຢູ່ ແນ່ ເຫັນບໍ່? ຫັ້ນເດ້ ຜົນງານຂອງອັນພານຕ້ອມນີ້ ໂອ້ ນົກໂກກ ນົກກະແທດ ນົກກະແທດ ເອີ ນົກ 30 ນີ້ ຍິງ ພານໃຫຍ່ບໍ່ໄດ້ໄປຊ້ຳບໍ່? 60 ຍິງສາມໂຕ ໄດ້ 90 ມັນລົ້ມແລ້ວກໍນອນ ເອົ້າ ໄດ້ 90 ຈັກໜ້ອຍ ໂຕ ຈັ່ງອັນນະ ເອົ້າ ໃຫ້ພໍ່ໃຫຍ່ຈອຍເຮັດວຽກ ຍິງໂຕໃດກໍຫ້ອຍນົກອັນນີ້ນີ້ ນົກ 30 ໂຕໃດກໍຫ້ອຍ ໂຕໃດກໍຫ້ອຍ ພໍ່ໃຫຍ່ຈອຍ ເອົ້າ ໃຫ້ເຈົ້າຫຼົກຂົນນົກນີ້ ເອົ້າ ນີ້ ໂອ້ຍ ພໍ່ໃຫຍ່ຈອຍຊິຫຼົກຂົນນົກເລີຍທຸກຄົນເອີຍ ມື້ນີ້ ເອົ້າ ໄປຕໍ່ໄກ່ ໄກ່ກໍບໍ່ເຂົ້າຊ້ຳທຸກຄົນເອີຍ. ລາບນົກພານຕ້ອມທຸກຄົນ ຊິປີ້ງກ່ອນ. ມັນເດີທຸກຄົນເດີ. ນົກກະແທດຫົວຈຸກ. ອງສີມືພໍ່ໃຫຍ່ຈ້ອຍ. ຂະຫຍັນຈະແງະອອກທັງຂ້າງ. ໄດ້ເລື່ອງ ໄດ້ເລື່ອງ. ເກັບຢູ່ຜັກໝິກ. ກິນແລ້ວບໍ່? ເກັບແລ້ວເພາະວ່າ ບໍ່ແລ້ວ ເກັບແລ້ວເພາະວ່າບໍ່ເອົາ. ມີແຕ່ໃບແກ່ມັນ. ຄືບໍ່ມາ ຄືໝູຕົວນີ້ ເພິ່ນລົກເອົາມາ ເອົາມາເບິ່ງ. ໂອ້ ເທົ່ານີ້ບໍ່ໄດ້ໃສ່ເກືອນ້ຳຕົ້ມບໍ່? ໂກະໂກະແລ້ວ. ໂອ້ ມາ ຈະໂດຍນຳກັນມາ ທ່ານຜູ້ຊົມ. ນີ້ ກິນລາບນົກນະທຸກຄົນເອີຍ ລາບນົກພານຕ້ອມນີ້. ກິນກັບອັນນີ້ ກັບຍອດຜັກໜາມນີ້. ແຊບ. ຫົວຄວັນກະໂປຫ້ອງຢູ່ໃນໂກນ ຢູ່ໃນອັນນີ້ ດັນຍົກ ມັນຈະຢູ່ຕື່ນກັບໂກຫ້ອງ. ເປັນຫ້ອຍໆ ແລ້ວກໍເຜັດ. ອ່ະ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວເນາະທຸກຄົນ ທາງນາຍພານເອງກະບໍ່ມີຫຍັງເນາະທຸກຄົນ ທາງ FC ຝັ່ງໄທຝັ່ງລາວເນາະທຸກຄົນ ຖືວ່າບໍ່ໂຊກບໍ່ໝານກະຢ່າໃຫ້ເບິ່ງແລ້ວກະໄດ້ຊົມເນາະທຸກຄົນນະ ເພາະວ່ານາຍພານເອງກະໄປກະຈົນເມື່ອຍເນາະທຸກຄົນ ເພາະວ່າມັນບໍ່ໂຊກບໍ່ໝານແລ້ວເນາະທຸກຄົນເນາະ. ເອົາ ຕອນນີ້ກະບໍ່ມີຫຍັງ FC ຝັ່ງໄທຝັ່ງລາວ ຫຼືວ່າຊົນເຜົ່າເນາະ ຢູ່ໃສກະຂໍໃຫ້ກົດໄລກົດແຊໃຫ້ນາຍພານແດ່ເດີ ພີ່ນ້ອງເດີ ເພາະວ່າທາງນາຍພານກະດີມົກດີໃຈ ຜູ້ເບິ່ງ ແລະຜູ້ຊົມ ໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ. ຕອນນີ້ກະບໍ່ມີຫຍັງ ນາຍພານເອງກະຊິໄດ້ປິດຄລິບເນາະທຸກຄົນເນາະ. ເອົາ ບາຍບາຍ.